120,000 ເຕັມຖັງ. ບໍ່ຮູ້ວ່າມັນຊິໄປໄດ້ຮອດໃສ 120,000 ອັນນັ້ນ 170,000 ເນາະ. 170,000 ເບິ່ງເຮົາເອົາ ເດີນທາງດ້ວຍລົດຈັກນີ້ ມັນຊິໃຊ້ງົບເບິດຜູ້ລະຈັກແສນເນາະ. ສຳລັບນ້ຳມັນນີ້ ສຳລັບລົດຄິກນີ້ໃສ່ໄປແລ້ວ 120,000 ຄັນນັ້ນກໍສາມຄັນນີ້ ໜ້າຈະ 170,000 ໝົດນີ້. ດຽວເຮົາຊິໄປຖາມແຕ່ລະຄັນ ແຕ່ລະຄັນເບິ່ງວ່າເຂົາເຈົ້າໃສ່ນ້ຳມັນເຕັມຖັງຈັກແສນເນາະ ແລ້ວກະຄ່າເດີນທາງໃນການໄປໃນທຣິບຄັ້ງນີ້ເນາະ ໄຊສົມບູນ 200 ກວ່າກິໂລເນາະ ຊິໝົດງົບຜູ້ລະຈັກແສນ.